ແຂວງວຽງຈັນ ຫ້າມເດັດຂາດ ບໍ່ໃຫ້ເຈົ້າໜ້າທີ່ ຕມ ປະຈຳດ່ານຊາຍແດນປັບໃໝ ກໍລະນີກວດພົບເອກະສານເດີນທາງໝົດອາຍຸ ເລີ່ມແຕ່ວັນທີ 14 ຫາວັນທີ 22 ກຸມພາ 2026. ວັນທີ 13 ກຸມພາ 2026 ຫ້ອງສັນຕິບານກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ອອກແຈ້ງການໃຫ້ອຳນວຍຄວາມສະດວກໃຫ້ແກ່ການເດີນທາງເຂົ້າສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພົນລະເມືອງລາວ, ເຊິ່ງມີລາຍລະອຽດຄື: ໜຶ່ງ, ໃຫ້ດ່ານ ຕມ ສາກົນບ້ານວັງ ແລະ ດ່ານ ຕມ ທ້ອງຖິ່ນຊະນະຄາມ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ພົນລະເມືອງລາວ ທີ່ຈະເດີນທາງເຂົ້າມາໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງວຽງຈັນຊຸດທີ 5. ສອງ, ກໍລະນີເຈົ້າໜ້າທີ່ດ່ານ ຕມ ກວດພົບເຫັນເອກະສານເດີນທາງໝົດອາຍຸການນຳໃຊ້ ແລະ ຢູ່ເກີນກຳນົດເວລາທີ່ທາງການອະນຸຍາດ, ຫ້າມບໍ່ໃຫ້ເຈົ້າໜ້າທີ່ ຕມ ປະຈຳຢູ່ດ່ານຊາຍແດນປັບໃໝໂດຍເດັດຂາດ. ສາມ, ໃຫ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 14 ເຖິງວັນທີ 22 ກຸມພາ 2026. ພາຍຫຼັງໝົດກຳນົດດັ່ງກ່າວ ແມ່ນໃຫ້ປະຕິບັດຕາມກົດໝາຍ ຫຼື ລະບຽບການເຂົ້າອອກເມືອງ. ດັ່ງນັ້ນ, ຫ້ອງສັນຕິບານປ້ອງກັນຄວາມສະຫງົບແຂວງວຽງຈັນ ຈຶ່ງອອກແຈ້ງການສະບັບນີ້ ແຈ້ງມາຍັງປະຕູດ່ານຊາຍແດນ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ.